ຂ້າພະເຈົ້າ ຂ້າພະເຈົ້າ ລະລຶກເຖິງ ລະລຶກເຖິງ ຄຸນພະພຸດທະເຈົ້າ ຄຸນພະພຸດທະເຈົ້າ ຄຸນພະທຳ ຄຸນພະທຳ ຄຸນພະສົງ ຄຸນພະສົງ ບິດາມານດາ ບິດາມານດາ ຄູບາອາຈານ ຄູບາອາຈານ ຈົ່ງມາດົນບັນດານ ຈົ່ງມາດົນບັນດານ ໃຫ້ໃຈຂອງຂ້າພະເຈົ້າ ໃຫ້ໃຈຂອງຂ້າພະເຈົ້າ ຈົ່ງລວມລົງເປັນສະມາທິ ຈົ່ງລວມລົງເປັນສະມາທິ. ພຸດໂທ ທຳໂມ ສັງໂຄ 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 ພຸດໂທ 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 ສາທຸ. ຂໍຈະເລີນພອນອອກຕົນຍາດໂຍມທັງຫຼາຍ. ມື້ນີ້ພະອາຈານກໍຊິໄດ້ພາລູກໂຍມລູກເນນໄດ້ນັ່ງສະມາທິພາວະນາ ກໍສົມຄວນແກ່ເວລາເນາະ. ກໍຄິດວ່າໃນໃຈວ່າຊິຝຶກລູກໂຍມລູກເນນໃຫ້ມີຄວາມອົດທົນໃນການນັ່ງສະມາທິ. ຕອນນີ້ເວລາ 10 ໂມງກວ່າແລ້ວເນາະ ກໍຊິນັ່ງໄປເລື້ອຍໆ ຈົນໃຫ້ພຸ້ນລະ ຝຶກຄວາມອົດທົນ ຝຶກສະຕິ ຝຶກປັນຍາ ແລ້ວກໍຊິໄດ້ຝຶກ ໄດ້ປະຕິບັດ ໄດ້ສອນລູກໂຍມລູກເນນໃຫ້ມີການນັ່ງສະມາທິພາວະນາ ແລ້ວກໍເບິ່ງວ່າລູກໂຍມລູກເນນອົງໃດຊິຫຼັບ ອົງໃດຊິລຸກກ່ອນ ອົງໃດຂະຫຍັບຂະເຫຍື້ອນກ່ອນກັນ. ກໍຝຶກນີ້ແຫຼະ ຝຶກຄວາມອົດທົນ ກ່ອນຊິໄດ້ ກ່ອນຊິເປັນ ກ່ອນຊິຜ່ານອຸປະສັກ ກ່ອນຊິຜ່ານກິເລດຕັນຫາ ຕ້ອງຝຶກຕ້ອງທົນເນາະ. ເພາະສະນັ້ນແລ້ວ ຝາກເປັນກຳລັງໃຈລູກໂຍມລູກເນນເດີ ຝາກເປັນກຳລັງໃຈໃຫ້ພະອາຈານ ແລະກໍລູກໂຍມລູກເນນເດີ ວ່າອົງໃດຊິລຸກກ່ອນກັນ ອົງໃດຊິຫຼັບກ່ອນກັນ. ຈະເລີນພອນ. ເອົາບຸນມາຝາກເດີ. ຜູ້ໃດນັ່ງຂັດສະມາທິເພັດໄດ້ກໍນັ່ງເດີ. ສ່ວນພະອາຈານ ພະອາຈານຊິນັ່ງຂັດສະມາທິເພັດເນາະ ນັ່ງຂັດສະມາທິເພັດ. ການນັ່ງຂັດສະມາທິເພັດກໍມີຫຼາຍແບບເດີ ມີຫຼາຍແບບຫຼາຍທ່າ. ພະອາຈານຂໍອະນຸຍາດນັ່ງຂັດສະມາທິເພັດ. ນັ່ງສະມາທິເພັດນີ້ຝຶກ